4 ໂມງແລງມາກິນເຂົ້າ. ດຽວນຳມາແລ້ວ ມາ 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 ມາແມ່. ໄປ ໄປ. ມາແມ່ ເບິ່ງປິດຄລິບກ່ອນ. ມາ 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 ມາ. FC ເວົ້າມື້ໃດກໍຖ່າຍກິນແຕ່ເຂົ້າ ກິນແຕ່ໝາກມ່ວງ ມາແມ່ ເວົ້າກັນ ນະ. ກິນຊົມ ກິນຊົມ ລະບາດແລ້ວ. ໂອ້ຍ ເພິ່ນກໍມີຄອບຄົວ. ເອີ ລາວເຂົ້າມາແມ່ ລາວຊຶ້ງ. ມາເດີ ມາເດີ. ລາວຊຶ້ງຢູ່ເດ້. ເຂົ້າມາເດີ. ໂອເຄ ພີ່ນ້ອງເອີຍເນາະ. ຂາຍກະທາກໍມື້ນັ້ນລະກໍມາ. ໂທ້ ແຈ່ວຫວານບໍ່ນີ້ນະ? ແມ່ນ. ແຈ່ວປາແດກຫຼືແຈ່ວຫວານ? ແຈ່ວປາແດກໃສ່ນ້ຳຕານ. ອາຍບໍ່ໄດ້ບໍ່ຈອຍ ມັນບໍ່ມີ ຄົນບໍ່ມີເນາະ ຊິອາຍແບບໃດ? ແມ່ນຫັ້ນແຫຼະ. ບໍ່ຈັກແນວອາຍເລີຍ ມັນອອກຫຼາຍປະເທດຢູ່ ບໍ່ຈັກແນວຊິອາຍແຫຼະ. ແມ່ນ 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 ແມ່ນ. ນີ້ພີ່ນ້ອງ ເພິ່ນດູປາ ຫາກະແປງໄດ້ ຮູ້ຈັກສາມໂຕ ຈັກມັນຊິດັບ ຕົວຊິໄໝ້ກ່ອນເນາະ. ແຕ່ 8 ໂມງເຊົ້າຍັງບໍ່ໄດ້ພັກຈັກໜ່ວຍ. ໂອ້ ດີແລ້ວມັນຍັງໂຍກຊ່ຳນີ້ໜ້ອຍໜຶ່ງເດ້. ຕະກີ້ນ້ຳມັນຂຶ້ນຮອດພີ້ເດ້ເນາະ. ແມ່ນ. ໝົດມື້ມື້ນີ້. ຄ່ຳກວ່າ. ຄ່ຳກໍ ຂ້ອຍວ່າໃຕ້ໄຟບໍ່ໄດ້ຫຼາຍກວ່າ. ບໍ່ ຊິບໍ່ໄດ້ປາໄດ້ກໍທຸກນ້ຳ. ຄິດວ່າໃຕ້ໄຟພຸ້ນໃດ໋ພີ່ນ້ອງເອີຍ. ມັນກໍເພິ່ນໂດນ ຝົນນ້ຳມັນກໍຫຼາຍ ມັນໂຍບລົງໜ້ອຍດຽວເອງ ປະມານເຄິ່ງ 50 ເຊັນ. 50 ເຊັນເນາະ. ເອີ 50 ເຊັນ. ຄັນແມ່ນວ່າໃນແຄມມັນຫັ້ນໃດ໋ ຄັນແບບນີ້ກໍຫຼາຍເຕີບຢູ່. ເພາະມັນຍັງເລິກໄດ້ບາດນີ້. ແມ່ນແຫຼະ ຕົງນີ້ມັນເລິກບາດ. ເບິ່ງພຸ້ນ. ເອີ ຄິດວ່າໃນໃຈຊິໄດ້ຈັກກະສອບປານີ້? ໂອ້ຍ ບໍ່ພໍກະສອບດອກ. ຄຸ້ມຄ່ານ້ຳມັນຢູ່ບໍ່ ຄິດວ່າ? ບໍ່ຄຸ້ມ ບໍ່ຄຸ້ມ. ຂ້ອຍກໍວ່າຢູ່ ເຫັນມັນຄືງຽບຫັ້ນນະ. ເພິ່ນດູດ ເພິ່ນຍັງລ້າງໜອງມັນຊື່ໆ. ອໍ ລ້າງໜອງແລ້ວເພິ່ນກໍປ່ອຍໃໝ່. ເຄີຍດູດຈັກເທື່ອໃດຕັ້ງແຕ່ຂຸດມານີ້? ຍັງບໍ່ເຄີຍດູດຈັກເທື່ອໃດເພິ່ນວ່າ. ອໍ ເພາະວ່າເຈົ້າກໍບໍ່ຈັກ ເຈົ້າກໍຫາມາຄືກັນ. ບໍ່ ເພິ່ນເວົ້າວ່າເພິ່ນບໍ່ເຄີຍດູດ. ປ່ອຍຫຼາຍປີແລ້ວ ປ່ອຍບໍ່ໄດ້ເຮັດໃດ ມັນເລີຍນຳປະເລີຍ ປ່ອຍປະ. ປ່ອຍຕາມທຳມະຊາດເນາະ. ແມ່ນ. ປະມັນເລີຍ ບໍ່ໄດ້ ບໍ່ໄດ້ 4-5 ປີໄດ້ເພິ່ນວ່າ. ນັ້ນແຫຼະ ໃຜກໍຢາກດູດ ຢາກເບິ່ງປາໃຫຍ່ເພິ່ນວ່າ. ຢາກລຸ້ນເນາະ. ມັນຫຼາຍປີແລ້ວເດ້. ຢາກລຸ້ນວ່າຊິໄດ້ຫຼືບໍ່ໄດ້. ກໍມີຢູ່ບໍ່ປາໃຫຍ່ ຄິດວ່າໃນໃຈນີ້ນະ. ຊາເຫັນແບບວ່າມັນບ້ອນມັນຫຍັງຫັ້ນນະ. ຈັກ ເຮົາຍັງບໍ່ເຄີຍເຫັນຈັກເທື່ອປາໃຫຍ່. ຫາກໄດ້ຍິນແຕ່ເຂົາລຸງເວົ້າຢູ່ວ່າມີປາດຸກ ໂຕມັນໃຫຍ່ນະ. ອໍ. ຫາກຊາໃສ່ເບັດນີ້ ຫັກແຕ່ຄັນເບັດ. ຫັກ ຫັກເລີຍເບັດນະ. ລາງເທື່ອນີ້ໝາງເບັດຈົນຊື່ ເອົາລູກຄິດ. ອໍ ເບັດຈົນຊື່. ໜ້າຊິມີຢູ່ ຄັນໂຕລະ 2-3 ໂລ. ໂຕລະ 2-3 ໂລເນາະ. ໜ້າຊິມີ ຄັນຊິໃຫຍ່ກວ່າຫັ້ນ ມັນຊິຍາກແຫຼະ ຕາມເບິ່ງ. ແມ່ນນະ ເພາະວ່າມັນເປັນດິນລູກລັງນຳແດ່ ມັນກະໃຫຍ່ຍາກແດ່ປາ. ມີປາອັນນີ້ ມີບໍ່ເທົ່າຢູ່ເມືອງຈີນນີ້. ແມ່ນໆໆ ປາເຮົາທຳມະຊາດເນາະ ມັນປ່ອຍຕາມທຳມະຊາດ ນ້ຳມັນແບບ ມັນຂຸ້ນຫັ້ນນະ ນ້ຳມັນບໍ່ຄ່ອຍໃສປານໃດ. ຖ້ານ້ຳເປັນແບບວ່າດິນດຳໆ ແບບໃດແບບໜຶ່ງນະ ມັນຊິອັນນັ້ນຢູ່. ເອົາ ຫາເຄື່ອງເລີຍ ວ່າຊິໄດ້ຜູ້ລະໂລ 2 ໂລກໍຍັງດີເດ້. ຈັກກິ້ງລົງນ້ຳເລີຍ. ບໍ່ຢູ່ດອກ ມີມັດ ເຮັດ ບໍ່ມັດມັນເນາະ. ເອີ ເອົາຂຶ້ນມາອີກໜ້ອຍໜຶ່ງ. ແມ່ນແລ້ວ. ານລຸງແກ້ວເພິ່ນດູດພີ່ນ້ອງ ດູດປາໜອງເພິ່ນ. ແຕ່ບໍ່ຮູ້ວ່າຊິມີປູມີປາຫຼືບໍ່ ກໍຕ້ອງເບິ່ງເພິ່ນ. ເມື່ອຍໄວແທ້. ລູກຫຼານເພິ່ນກໍຫຼາຍໆ. ໂອ້ຍ ນັ່ງຕາກແດດນີ້ບໍ່ເປັນແລ້ວເນາະ. ໝໍວຽງໄປໃສແຫຼະ? ອໍ ພີ່ນ້ອງເອີຍ ເບິ່ງນ້ຳໄຫຼຈວດໆ ເບິ່ງທາງນ້ອງຈອຍ ນ້ຳຊິໄຫຼໄປແລ້ວພີ່ນ້ອງ. ມີແຕ່ລຸ້ນນີ້ແຫຼະສ່ວນຫຼາຍປາ. ໂອ້ ເພິ່ງຈະໄດ້ໂຕດຽວ ປາບໍ່ຫຼາຍນະ ເບິ່ງນະ ປາບໍ່ຄ່ອຍຫຼາຍດອກ. ຕ້ອງເອົາລຸ້ນໂຕໃຫຍ່ໆ ດູ ມັນຍັງຊິບົກໄວ້ ເອົາລົດໄຖມາຕັ້ງ. ກໍຂຶ້ນໄດ້ກໍມີແຕ່ຊ່ຳນີ້ແຫຼະ. ປີນີ້ໄດ້ປ່ອຍຢູ່ບໍ່ປີນີ້? ບໍ່ ບໍ່ໄດ້ປ່ອຍ ມີແຕ່ປາເກົ່າໆເນາະ. ແມ່ນ ເພິ່ນປ່ອຍຕັ້ງແຕ່ກີ້ ຄືວ່ານັ້ນແຫຼະ ວ່າມັນຊິໄດ້ບໍ່ ອັນນີ້ກໍບໍ່ຮູ້ວ່ານັ້ນພີ່ນ້ອງ. ຕັ້ງດົນ ນີ້ແຫຼະພີ່ນ້ອງເນາະ ທາງບ້ານຂອງລຸງແກ້ວເພິ່ນເນາະ. ເອີ້ນວ່າຈັກຄາເຄື່ອງ ຍັງບໍ່ບົກພີ່ນ້ອງເອີຍ ຈັກຊ່ຳໃດ. ຈັກຄາເຄື່ອງພີ່ນ້ອງເອີຍ. ທາງເຮືອນນ້ອງຖ້ວຍທອງ ອັນນີ້ພີ່ນ້ອງ ນີ້ເຮືອນນ້ອງດາວເພິ່ນ ເຮືອນນ້ອງໄຊລາ ເຮືອນນ້ອງຈອຍ ເຮືອນນ້ອງດາວ ແລ້ວກະເຮືອນນ້ອງໄໝ ແລ້ວກະທາງເຮືອນຊ່າງພຸດພີ່ນ້ອງ. ທາງເຮືອນຊ່າງພຸດ ໄປເບິ່ງເຮືອນຊ່າງພຸດກ່ອນພີ່ນ້ອງເອີຍ. ເພິ່ນນີ້ແຫຼະ ມີແຕ່ຊ່ວຍເຫຼືອພີ່ນ້ອງເອີຍເນາະ ການຊ່ວຍເຫຼືອເພິ່ນ ທາງເຮືອນນ້ອງໝາຍ ເພາະວ່ານ້ອງເພິ່ນກໍບໍ່ໄດ້ຢູ່ ນ້ອງເພິ່ນໄປທຳງານແລ້ວ ທາງນ້ອງໝາຍກໍໄດ້ພີ່ນ້ອງເອີຍ ເພິ່ນກໍບໍ່ໄດ້ຢູ່ເນາະ ຢູ່ແຕ່ພໍ່ ແລ້ວກໍລູກເພິ່ນນັ້ນແຫຼະ ເພາະວ່ານ້ອງເພິ່ນກໍບໍ່ໄດ້ຢູ່ແລ້ວ. ເບິ່ງເຮືອນຊ່າງພຸດກ່ອນພີ່ນ້ອງເອີຍ ຮອດຈັ່ງໃດ ຜູ້ທາງເຮືອນຊ່າງພຸດ ນີ້ໜ້າຈະເປັນເຈົ້າຂອງໜຶ່ງອີກເນາະພີ່ນ້ອງ ຄິດວ່າ ໝໍຈອຍກໍບໍ່ຮູ້ຄືກັນ. ເຮືອນຊ່າງພຸດເພິ່ນເນາະພີ່ນ້ອງ ຈັກເສົາ ສອງ ສີ່ ຫົກ ແປດ 10 12 ໂອ້ 12 ເສົາ ເພິ່ນໝົດງົບປະມານແຫຼະພີ່ນ້ອງເນາະ ເພິ່ນບໍ່ມີງົບປະມານຕໍ່ ເພາະວ່າເຮືອນທາງຊ່າງພຸດທີ່ວ່າທາງບ່າວວຽງໄຊເພິ່ນເປັນສະພານບຸນໃຫ້ເນາະ ເພິ່ນກໍໄດ້ເຈາະນ້ຳເຈາະໃນແຫຼະພີ່ນ້ອງເນາະ ນ້ຳທາງໃນ ເປັນເຮືອນຊ່າງພຸດ ເພິ່ນກໍໄດ້ຕັ້ງເສົາໄວ້ຊື່ພີ່ນ້ອງເນາະ ເພາະວ່າເພິ່ນບໍ່ມີງົບປະມານຕໍ່ນີ້ແຫຼະ. ກະທາງນ້ຳທາງໃນເພິ່ນເປັນແນວໃດພີ່ນ້ອງ ອອກງ່າຍຢູ່ ປ້າ ໂອ້ ງ່າຍຢູ່ພີ່ນ້ອງ ຖືວ່າແຮງຢູ່ ນ້ຳອອກງ່າຍ. ເນາະພີ່ນ້ອງ. ທາງເຮືອນຊ່າງພຸດເພິ່ນກໍດີໃຈນຳເພິ່ນພີ່ນ້ອງເອີຍເນາະ ແຕ່ວ່າກໍບໍ່ມີງົບປະມານເຮັດຕໍ່ ກໍເລີຍໂຈະໄວ້ກ່ອນພີ່ນ້ອງເນາະ. ຖ້າວ່າມີຜູ້ໃຫຍ່ໃຈບຸນໃຈດີຢາກຊ່ວຍທາງຊ່າງເພິ່ນກໍຊ່ອຍມາໄດ້ພໍ່ແມ່ພີ່ນ້ອງ ຫຼືວ່າຊິໃຫ້ໝໍຈ້ອຍເປັນສະພານບຸນ ຫຼືວ່າຊິໃຫ້ໃຜກໍແລ້ວແຕ່ພໍ່ແມ່ພີ່ນ້ອງ ແລ້ວແຕ່ວ່າທີ່ເພິ່ນໄວ້ໃຈ ໄວ້ເນື້ອເຊື່ອໃຈແຕ່ລະຄົນເນາະພໍ່ແມ່ພີ່ນ້ອງ. ເຮົາກໍແຄ່ມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ທາງ FC ເນາະ ໄດ້ເບິ່ງໄດ້ຊົມທາງເຮືອນຊ່າງພຸດເພິ່ນພີ່ນ້ອງເນາະ. ຫຼັງຈາກເຮົາກໍເຂົ້າມາກໍດົນໆ ໝໍຈ້ອຍຊິໄດ້ເຂົ້າມາຫາທາງເຮືອນຊານບ້ານແປ້ນຂອງນ້ອງໆເພິ່ນເນາະ ຫຼືວ່າທາງເຮືອນຊ່າງ ແລ້ວກໍເຮືອນນ້ອງດາວ ນ້ອງແດວ ຊັ້ນນີ້ແຫຼະພີ່ນ້ອງເນາະ. ທາງທີ່ວ່າຜູ້ໃຫຍ່ໃຈດີໃຈບຸນເນາະ ເພິ່ນທຳເພິ່ນສ້າງໄວ້ກໍດີໃຈຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ຊີວິດຄົນສູ້ຊີວິດ ເພິ່ນກໍເຫັນໃຈ ກໍຢາກໃຫ້ໄດ້ເນາະພໍ່ແມ່ພີ່ນ້ອງ. ນີ້ແຫຼະ ເຮົາກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ ຫຼາຍໆທ່ານທີ່ເຫັນເນາະ ທາງເຮືອນຊານທີ່ນ້ອງໆເພິ່ນຢູ່ຕົງນີ້ແຫຼະພີ່ນ້ອງເນາະ. ກໍຖືວ່າສູ້ຊີວິດເນາະ ແຕ່ລະຄົນກະທຸກຍາກຄືກັນນີ້ແຫຼະພີ່ນ້ອງເນາະ ຈັ່ງໄດ້ມາຈຸດໆນີ້ເນາະ ເພື່ອຊິໄດ້ເຂົ້າມາຈຸດໆນີ້ໄດ້ຫັ້ນນະ ເພື່ອຊິໄດ້ເຮືອນໄດ້ຊານແບບນີ້ກະ ໂອ້ ຖືວ່າບໍ່ທຳມະດາພີ່ນ້ອງ. ຖືວ່າຄັນບໍ່ທຸກບໍ່ຍາກກະ ອາດຜູ້ໃຫຍ່ເພິ່ນຊິບໍ່ເຫັນເນາະ. ອັນນີ້ຄວາມຈົນ ບຸນມີ ບຸນພະລາທີ່ເຄີຍສ້າງມາ ໃຫ້ຜູ້ໃຫຍ່ເພິ່ນໄດ້ຊັບພອດ ໄດ້ຊ່ວຍເຫຼືອເນາະພີ່ນ້ອງ. ກະເຫັນແລ້ວກະ ໂອ້ ດີໃຈນຳນ້ອງໆເພິ່ນ ແລ້ວກະດີໃຈນຳທີ່ວ່າ ຜູ້ເພິ່ນໃຈບຸນໃຈກຸສົນ ໃຈດີທີ່ສຸດແຫຼະພີ່ນ້ອງເອີຍ ຍັງຊິເຫັນແບບນີ້ພີ່ນ້ອງເອີຍເນາະ. ຖືວ່ານ້ຳໃຈຂອງເພິ່ນນີ້ສຸດຍອດ ບ່າວຈ້ອຍນັບຖື ແລ້ວກະ ໂອ້ ຢາກໃຫ້ເພິ່ນມີສຸຂະພາບເຂັ້ມແຂງເນາະ ຜູ້ທີ່ຊ່ອຍເຫຼືອນ້ອງໆເພິ່ນນີ້ກໍໄດ້ ໂອ້ ຖືວ່າສຸດຍອດ ກະດີໃຈ. ບ່າວຈ້ອຍກໍເວົ້າບໍ່ເກັ່ງດອກພີ່ນ້ອງເອີຍເນາະ ກະເຫັນແລ້ວກໍປຶ້ມໃຈ ດີໃຈນຳນ້ອງໆເພິ່ນທີ່ວ່າມີເປັນເຮືອນເປັນຂອງຕົວເອງ ຈາກຜູ້ໃຫຍ່ໃຈດີໃຈບຸນຫັ້ນແຫຼະເນາະ. ຊິເປັນຊິຊ່ອຍຫຍັງກໍແລ້ວແຕ່ ເພິ່ນກະດີໃຈ ນ້ອງໆເພິ່ນກໍໄດ້. ໄປພີ່ນ້ອງ ໄປເລາະເບິ່ງເນາະ ຄວາມນີ້ແຫຼະ ເປັນເຮືອນນ້ອງໝາຍ ພີ່ນ້ອງ ກໍໄດ້ຢູ່ແບບນີ້. ທາງນ້ອງເພິ່ນກໍໄດ້ ເຖິງວ່ານ້ອງເພິ່ນຄືວ່າແຫຼະ ມັນກໍຂາດເຂີນ ກໍຕ້ອງໄປຫາເງິນຫາຄຳເນາະ ມາຈຸນເຈືອຄອບຄົວ ເພິ່ນກໍຊ່ອຍໄດ້ ເພາະວ່າຊ່ອຍມືນຕາອ້າປາກໄດ້ຫັ້ນແຫຼະພີ່ນ້ອງເນາະ. ກໍໃຫ້ນ້ອງເພິ່ນໃຊ້ຊີວິດຫາຕົ້ນທຶນຫາເອງ ບໍ່ແມ່ນເພິ່ນກໍຊິຊ່ອຍ ຈະຊ່ອຍຕະຫຼອດເວລາພີ່ນ້ອງເອີຍ. ຕໍ່ໄປກໍຕ້ອງຫາ ຕ້ອງເຮັດເອງພີ່ນ້ອງເນາະ ກໍຕ້ອງຊ່ອຍເຮັດດ້ວຍຊື່ຕົວເອງ ເພິ່ນຊ່ອຍຊ່ຳເພິ່ນຊ່ອຍໄດ້ພີ່ນ້ອງເອີຍເນາະ ບໍ່ແມ່ນຊິຊ່ອຍຕະຫຼອດຊີວິດເນາະ. ກໍຕ້ອງໄປຫາເອົາເອງນຳພີ່ນ້ອງເນາະ. ກະເພິ່ນຊ່ອຍຊ່ຳນີ້ກະ ໂອ້ຍ ຖືວ່າບຸນຫົວຫຼາຍແລ້ວພີ່ນ້ອງເອີຍເນາະ. ກະສາທຸເຖາະເນາະ ຄັນມີຄົນຊ່ອຍເຫຼືອເພິ່ນກະອີ່ຕົນສົງສານ ແລະເພິ່ນຍັງຊ່ອຍຊ່ຳນີ້ເນາະ ຄວາມເພິ່ນຊ່ອຍເຫຼືອກະໄດ້ພີ່ນ້ອງເອີຍ. ກະຖືວ່າສາທຸ ບຸນມີ ບຸນພະລາທີ່ເຄີຍສ້າງຮ່ວມກັນຫັ້ນແຫຼະ ຍັງໄດ້ຊ່ຳນີ້ພີ່ນ້ອງເອີຍ. ຖ້າບຸນບໍ່ຮອດກໍບໍ່ເຖິງບໍ່ໄດ້ເດ້ພີ່ນ້ອງເອີຍ. ທາງ FC ກໍໄດ້ມາເບິ່ງມາຖ່າຍໝູ່ບ້ານອີກໝູ່ບ້ານໜຶ່ງພີ່ນ້ອງເນາະ ທີ່ວ່າຊ່ວຍເຫຼືອມາຕະຫຼອດເນາະ ຄືເຮືອນນ້ອງດາວ ນ້ອງຈ້ອຍ ກໍຖືວ່າບຸນພະລາທີ່ພາສ້າງພາອັນນັ້ນໃຫ້ພີ່ນ້ອງ ກໍຍັງໄດ້ຊ່ຳນີ້. ເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ຫຼ້າທີ່ເຄີຍສ້າງ ຍັງມີເຮືອນມີຊານປານນີ້ພີ່ນ້ອງ. ເອົາ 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 ອ້າວ ກໍລ້ຽງໝົດຄົນໃນຄອບຄົວດຽວກັນ ຊິວ່າແນວໃດ? ໜຶ່ງ ແມ່ນ້ອງນິວ ສອງ ບ່າວນິວ ສາມ ພໍ່ເຖົ້າ ສີ່ ນ້ອງລິນ ຫ້າ ນ້ອງເທ່ ຫົກ ນ້ອງນ້ຳ ເຈັດ ພໍ່ ເຈັດຄົນ ບໍ່ຫຼາຍດອກ. ວານ ວານ ແຕ່ບໍ່ວານ ໂອ້ຍ ຄືວ່າ ເອົາເລີຍ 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 ຊູດ້ວຍກັນ ກິນເຂົ້ານຳກັນ ເອົາເລີຍ ລອຍມາທາງໜ້າ ເຫັນຈັກໂຕແລ້ວປານະ ບໍ່ຈ້ອຍ? ເຫັນປາໂຕດຽວ ໂຕດຽວ ຕ້ອງຈ້ອຍຖືຂຶ້ນມານະ ດຽວນະ ມັນໄດ້ກິນເອົາ ຍັງໄດ້ໂຕດຽວເນາະ ນ້ອງເພິ່ນຍັງໄດ້ໂຕດຽວ ມັນຫຼາຍ ມັນຫຼາຍ ເພິ່ນຫາກຊິຈົງ ຄັນມັນໜ້ອຍບໍ່ໄດ້ຈົງ. ມັນຂີ້ຖີ່ເນາະ ນ້ອງຂີ້ຖີ່ ນ້ອງຂີ້ຖີ່ ຕັ້ງແຕ່ ນ້ອງຂີ້ຖີ່ ຕັ້ງແຕ່ຫຼາຍຍັງບໍ່ເຄີຍໄດ້ຫຼາຍ ນີ້ນະ ມັນ ລົງເລີຍເນາະ ລົງເລີຍ ມີແຕ່ໄດ້ສ່ຳນັ້ນ ໄດ້ສູງສຸດໄດ້ເທື່ອລະສອງໂຕນະເນາະ ເຫັນຢູ່ ສອງໂຕນີ້ວ່າຫຼາຍ ວ່າດອກ ໄດ້ປາ ປາມັນລອງໄດ້ສອງໂຕ ອ້າວ ບໍ່ແມ່ນ ຈຶ່ງໄດ້ຫັ້ນ ກໍຕຶກລົງຕຶກແຕ່ລະເທື່ອນະ ລົງແຕ່ລະເທື່ອນະ ນີ້ຢ່າງຫຼາຍກໍໝູ່ເຊົ້ານີ້ແຫຼະ ຄັນໄປລົງກໍໄດ້ 10 ພຸ້ນແຫຼະ ບັກຂີ້ໂມ້ໃຫຍ່ເອີຍ ປາທີ່ອື່ນເຮົາກໍບໍ່ໄດ້ປ່ອຍບາດນີ້ເອົາ ກໍແມ່ນຫັ້ນ ລົງຕອນມັນຊິບົກນີ້ໄດ້ເປັນຊາວຈັກເນາະ ມັນ ບໍ່ໄດ້ ຄຳວ່າເບິດໜອງນີ້ນະ ເພາະວ່າໝູ່ຈັກ ຄຳວ່າເຮົາບໍ່ໄດ້ປ່ອຍ ກໍປະມານນັ້ນແຫຼະ ຄືງຽບເຊຍ ຈະເບິ່ງອັນໃດ ຄຳວ່າປາແບບວ່າເຮົາປ່ອຍອະດີໂລນີ້ ຖ້າປ່ອຍເທື່ອດຽວບໍ່ແມ່ນບໍ່ແຕ່ກີ້ ເຮົາປ່ອຍ ເອີ ຕະກີ້ ບາດນີ້ປານິນເຮົາກໍບໍ່ໄດ້ປ່ອຍ ຖາມນ້ອງດາວກ່ອນ ມັນຢູ່ທົນຫັ້ນນະ ຫຼາຍປີແລ້ວປ່ອຍ ປາເຈ້ແລບມັນຫຍັງນີ້ເຮົາກໍບໍ່ໄດ້ປ່ອຍ ຈັກເຂົາ ອາໄສດູດເອົາປາທຳມະຊາດນະ ດຽວນີ້ນະ ມາຈາກລ້າງໜອງລາວ ລາວຊິຊື້ປາມາລົງໃໝ່ ເຮັດເປັນຫຍັງນີ້ບາດ ໂອ້ຍ ລ້າງໜອງ ເຈົ້າລ້າງໜອງມັນໄມ່ກໍຫຍອກ ບໍ່ໄປນຳແຫຼະ ລ້າງໜອງຕາກແຫ້ງ ປາເບິດແລ້ວ ປາ ວ່າກໍເກາະເງິນເກາະຄຳ ຊື້ໝູນ້ຳມັນໃຫ້ເພິ່ນ ວ່າຊິໄດ້ກິນປາກັບລາວ ໄດ້ກິນຢູ່ເນາະ ໄດ້ກິນຢູ່ ໄດ້ກິນ ເນາະ ໄດ້ຢູ່ ດຳບາດ ລ້າງກໍດີຄືກັນເນາະ ມັນຢູ່ໃກ້ກັນ ເອົາອັນ ກໍໄດ້ກິນນຳກັນຄືເກົ່າ ຖ້າປ່ອຍຄັກປີໜ້າແລ້ວ ພາກັນລົງແລ້ວ ເອົາແບບ ແມ່ນແຫຼະ ແມ່ນ ຕ້ອງມອງໃສ່ກັນແບບ ຖືກແລ້ວນະ ໝັ້ນໃຈໂລດ ກໍເຮົາໄດ້ປ່ອຍ ເນາະ ແມ່ນແຫຼະ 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 ຕະກີ້ເຮົາປ່ອຍ ຕະກີ້ໜຶ່ງມາເຮົາກໍບໍ່ໄດ້ຢູ່ກັບທີ່ ແມ່ນ ໃຜກໍບໍ່ໄດ້ຢູ່ ກິນໜ້ອຍ ຢ່າໃຫ້ລ້າງ ດີກັນ ມີໄກ່ກິນ ແລ້ວບໍ່ຊິ ແລ້ວບໍ່ຈັ່ງຊິມື້ນີ້ ໂອ້ ເອົາໄວ້ຖ້າ ໂອ້ຍ ຈັ່ງອີກ ໂອ້ຍ ໂອ້ຍ ອັນຖືກເຂົາຄຸມແຫຼະ ແລ້ວມາເລີຍໃຫ້ໄປຊົນປູນຫຍັງ ເພິ່ນຂຶ້ນຢ່າງດຽວ ອັນໃດພາດຽວນີ້ຍັງບໍ່ໄດ້ ເອົາຕົວນີ້ແດ່ ເຮັດນ້ຳປູນນີ້ແດ່ ຂຶ້ນພານັ້ນກໍເກືອບທີແລກ ເພິ່ນກໍເອົາແລ້ວ ໃນຄວາມສາມາດຂອງເພິ່ນແລ້ວ ໃຫ້ເຮົາມາຊ່ອຍ ເວລາລະເມືອນ້ອງໃຫ້ເບິ່ງແລ້ວ ມາຄຸມລາວເມື່ອຍໄປແລ້ວ ພວກເລີ່ມມາໃກ້ເລີຍ ມາໃກ້ເລີຍ ເມື່ອຍ ຕັ້ງແຕ່ມື້ເທພື້ນພຸ້ນບໍ? ໂຫດແທ້ ໂຍ ມາເຫັນແລ້ວ ເຫັນແລ້ວນີ້ເນາະ ເອົາແລ້ວ ເຈົ້າໄປດຸໄປດັນ ໄປນຳໝູ່ເຂົາແລ້ວ ເຄີຍເຮັດວຽກນັ້ນນີ້ ເຮັດຈັ່ງຊີ້ເຄີຍສູ້ ເຄີຍສູ້ງານຢູ່ເນາະ ສູ້ມາດ້ວຍກັນເດ້ຕອນນັ້ນ ໄປຢູ່ດົງແງເຂົາຊາວບຸນນີ້ແຫຼະ ໄປ ບ່າວຕຽງ ຢູ່ບ້ານນ້ອງນາຍຊະໂນດ ໄປກົມໄມ້ກົມຫຍັງ ໄປທີມງານ ບັດນີ້ໃຜກໍບໍ່ມີເມຍແລ້ວ ອ້າວ ງຽບເລີຍນາຍຊະໂນດປີນີ້ເນາະ. ໄປຄືນ້ອງໂບເລີຍ ໃຜກໍບໍ່ມີເມຍຕິ ໃຜກໍບໍ່ມີເມຍ ບັດນີ້ກໍເລີຍພໍຫ່າງມາທີ່ນີ້ ບ່າວຕຽງໃສ່ເຮັດ ພໍຫ່າງມາທີ່ນີ້ແຫຼະ ສາມທີມງານ. ໂອ້ ຂຶ້ນປາແດກອອກມາແລ້ວບັດ ຊິໄດ້ກິນສົ້ມໄດ້. ອໍ ກິນປາແດກ ສົ້ມມ່ວງແລ້ວບັດ. ກິນສົ້ມເນາະ ກິນແມ່ນບໍ່ເຈົ້າເຖົ້າ. ເອົາ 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 ອັນນັ້ນຈົ່ງໄວ້ຢູ່ໃດ ກິນເລີຍ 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 ຂອບໃຈ ຂອບໃຈ. ບໍ່ຈ່ອຍລາວ ບໍ່ ບໍ່ກິນຈ້ະ ບໍ່ ບໍ່ຈ່ອຍລາວບໍ່ໄດ້ກິນເຂົ້ານຳໝູ່ແລ້ວ. ກິນ ມາເດີວ່າກິນເຂົ້າ ມາບໍ່ ບໍ່ກິນ ບໍ່ພຸ້ນ ບໍ່ກິນ ບໍ່ກິນ. ໃຊ້ໝາກມ່ວງເອົາມາຍັງຊິ ເອົາໝາກມ່ວງມາ ມ່ວງ ມາໝາກມ່ວງ ມ່ວງກ່ອນ. ກິນໝາກມ່ວງສຸກຕິ. ມ່ວງສຸກນີ້ໃຊ້ອີກ ເຂົາຊິກິນສົ້ມເອົາແຫຼະ. ມ່ວງດິບເດ້ນະ. ໂອ້ ມ່ວງດິບບໍ່? ດຽວໃສ່ຂ້ອຍບອກເພິ່ນແດງແກ້ວ. ໂອ້ຍ ໄດ້ເກັບມານີ້. ເອົາຍັງ ຕຳໝາກແງວນີ້ຂ້ອຍບໍ່ໄຫວ ໝາກແງວມັນສົ້ມໂພດ. ເອົາຍັງຕາທາງ ວ່າງ ແລ້ວບໍ່ ນີ້ໝາກແງວນີ້ ລ້າງແລ້ວ ເພິ່ນລ້າງແລ້ວ. ບໍ່ຈ່ອຍກິນສົ້ມ. ກິນນຳກັນນີ້ນະ. ເຈົ້າມີອື່ນເລີຍ ເນາະ ເຮົາບໍ່ຄິດຢ້ານບໍ່ນີ້ນະ. ບໍ່ໄດ້ຢ້ານ ອີຫຍັງອັນນີ້ນະ. ເອົາມາເຮັດຫຍັງອັນນີ້ ເຮັດໝາກມ່ວງ. ເຮັດນັ້ນເດ້ ໂອ້ ໄປເດ້ນະ ມັນໄດ້ຕົ້ມ ເດ້ ມັນໄດ້ເຮັດໝາກມ່ວງ. ປາ ສີມືຂອງເພິ່ນໄດ້. ເອົາກະໂຕມັນບໍ່ ຕົ້ມໝາກປ່ຽງ. ເອົາອັນ ຜູ້ລາງຄົນຂ້ອຍເຫັນເຂົາເຮັດນະ ເຂົາຂູດໝາກພ້າວໃສ່ນຳໄດ໋. ຮະ? ອັນນີ້ໝາກມ່ວງ ໝາກມ່ວງແຟນ ພີ່ນ້ອງເອີຍ. ເອົາໄວ້ກິນກັບເຂົ້າເດ້. ເອົາໄວ້ກິນກັບເຂົ້າຕິ. ເອົາດີແຫຼະ. ເອົາແລ້ວດີເນາະ. ເອີ ມັນໆເດ້. ອ້າວ ເຂົ້າເຮົາ ເຮົາ ນີ້ ເຮົາຮຽນເຮົາກິນກັບເຂົ້າເປັນຢູ່ບໍ່ເພິ່ນວ່າ. ໂອ້ຍ ປູກເຂົ້າມາ ແຕ່ໝາກຫຸ່ງສຸກເຂົາຍັງກິນກັບເຂົ້າ. ໂອ້ຍ ໝາກໂມ ສາມສີ່ເອີຍ ໝາກໂມຍັງກິນ. ໝາກໂມຍັງກິນ. ເອີ ເຫັນບໍ່ມື້ນັ້ນເນາະ. ເອີ ໄປເອົາໝໍມາ ເຫັນບໍ່ຫຼາຍ ກິນໝົດຕິ. 4 ໂມງແລງມາກິນເຂົ້າ ດຽວນຳມາແລ້ວ. ມາ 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 ມາແມ່. ໄປ ໄປ ມາແມ່ ເບິ່ງເປັນຄລິບກ່ອນ ມາ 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 ມາ. FC ເວົ້າມື້ໃດກໍຖ່າຍກິນແຕ່ເຂົ້າ ກິນແຕ່ໝາກມ່ວງ ມາແມ່ ມາກັນ ນະ. ກິນສົ້ມ ກິນສົ້ມ ລະບາດແລ້ວ. ໂອ້ຍ ເພິ່ນກໍມີຄອບຄົວ. ເອີ ລາວເຂົ້າມາແມ່ ລາວ ມາເດ້ ມາເດ້. ລາວຊຶ້ງຢູ່ເດ້. ເຂົ້າມາເດ້. ໂອເຄ ພີ່ນ້ອງເອີຍເນາະ. ປາໂທ້ ແຈ່ວຫວານບໍ່ນີ້ນະ? ແມ່ນ. ແຈ່ວປາແດກຫຼືແຈ່ວຫວານ? ແຈ່ວປາແດກໃສ່ນ້ຳຕານ. ອາຍບໍ່ໄດ້ບໍ່ຈ່ອຍ ມັນບໍ່ມີ ຄົນບໍ່ມີເນາະ ຊິອາຍແບບໃດ? ແມ່ນຫັ້ນແຫຼະ. ບໍ່ຈັກແນ່ອາຍ ມັນອອກຫຼາຍປະເທດຢູ່ ບໍ່ຈັກແນ່ຊິອາຍແຫຼະ. ແມ່ນໆໆໆ. ເອົາ ໃຜຍັງກິນຢູ່ບໍ່ ຈາກຕ່າງນີ້ນະ? ໂອເຄ ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນ ພີ່ນ້ອງເນາະ. ຣີວິວເຮືອນນ້ອງດາວໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ຫຼາຍໆ ໃນນີ້ ພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ. ໜ້າຈະມັນນັ້ນແຫ້ງແລ້ວ.